ສິລະປະການຄອງໃຈ, ບົດຮຽນເຈັດຄັ້ງຂອງຂົງເບັ້ງ ເວີຊັສ ຄວາມຈິງໃຈຂອງທ່ານທໍຕູ້, ຍຸດທະສາດປາບເດັງເຮັກແບບລາວໆ, ສາມກົກ. ຂົງເບັ້ງຮູ້ວ່າການໃຊ້ກຳລັງທະຫານປາບຊົນເຜົ່າທາງໃຕ້ ຈະຊະນະໄດ້ພຽງແຕ່ຮ່າງກາຍ ແຕ່ບໍ່ໄດ້ໃຈ. ເພິ່ນຈຶ່ງຍອມຈັບແລ້ວປ່ອຍເບັງເຮັກເຖິງເຈັດຄັ້ງ, ຈົນເບັງເຮັກຍອມກົ້ມຫົວໃຫ້ດ້ວຍຄວາມນັບຖື. ປະຫວັດສາດລາວ, ທ່ານທໍຕູ້ບໍ່ໄດ້ໃຊ້ກົນອຸບາຍ, ແຕ່ໃຊ້ຄວາມສັດຊື່ ແລະ ອຸດົມການ. ໃນໄລຍະທີ່ສັດຕູພະຍາຍາມແບ່ງແຍກຊົນເຜົ່າມົ້ງໃຫ້ໄປເປັນກຳລັງໃຫ້ຈັກກະພັດ, ທ່ານທໍຕູ້ໄດ້ລົງໄປຫາປະຊາຊົນຄັ້ງແລ້ວຄັ້ງເລົ່າ. ເພິ່ນບໍ່ໄດ້ໄປເພື່ອປາບ, ແຕ່ໄປເພື່ອປຸກລະດົມໃຫ້ເຫັນວ່າ ບໍ່ວ່າເຮົາຈະນຸ່ງຊຸດເຜົ່າໃດ, ເຮົາກໍມີສາຍເລືອດລາວອັນດຽວກັນ. ສາມກົກ, ການປາບດ້ວຍກົນອຸບາຍ The Strategic Capture. ໃນວັນນະຄະດີສາມກົກ, ຂົງເບັ້ງຍົກທັບໄປປາບເຜົ່າມານທາງໃຕ້ ເພາະຕ້ອງການຄວາມສະຫງົບຢູ່ເບື້ອງຫຼັງກ່ອນຈະຍົກທັບໄປຕີວຸຍກົກ. ຍຸດທະວິທີ, ຂົງເບັ້ງໃຊ້ຄວາມເໜືອກວ່າທາງການທະຫານ ແລະ ສະຕິປັນຍາ ເພື່ອຫຼິ້ນກັບຄວາມຮູ້ສຶກຂອງເບັງເຮັກ. ການຈັບແລ້ວປ່ອຍເຈັດຄັ້ງ ຄືການທຳລາຍທິດຖິ, ຄວາມອວດດີຂອງສັດຕູ. ເປົ້າໝາຍ, ເພື່ອໃຫ້ເບັງເຮັກຍອມຈຳນົນ ແລະ ບໍ່ກ້າລຸກຂຶ້ນມາຕໍ່ຕ້ານອີກ. ມັນຄືການໃຊ້ພະຄຸນເພື່ອສະຫຍົບພະເດດ. ປະຫວັດສາດລາວ, ການປາບດ້ວຍຄວາມຈິງໃຈ The Heart to Heart Mobilization. ສຳລັບທ່ານທໍຕູ້ ຢ່າໄຊຈູ, ພາລະກິດຂອງເພິ່ນບໍ່ແມ່ນການປາບສັດຕູ, ແຕ່ແມ່ນການກູ້ເອົາຫົວໃຈຂອງພີ່ນ້ອງຮ່ວມຊາດຄືນມາ ຈາກການຍຸຍົງຂອງຈັກກະພັດ. ສະພາບການທີ່ຍາກລຳບາກ. ໃນເວລານັ້ນ, ສັດຕູໃຊ້ຍຸດທະສາດແບ່ງແຍກເພື່ອປົກຄອງ, ໂດຍການສ້າງຄວາມເຂົ້າໃຈຜິດລະຫວ່າງເຜົ່າມົ້ງກັບຂະບວນການປະຕິວັດ. ເຂົາເຈົ້າໂຄສະນາຊວນເຊື່ອໃຫ້ພີ່ນ້ອງເຜົ່າມົ້ງຈັບປືນມາສູ້ກັບຄົນລາວດ້ວຍກັນ. ຍຸດທະສາດລົງຫາຮາກຖານ. ທ່ານທໍຕູ້ບໍ່ໄດ້ນັ່ງສັ່ງການຢູ່ສູນກາງ, ເພິ່ນໄດ້ຍ່າງປ່າ, ຂຶ້ນພູ, ລົງຫ້ວຍ ເພື່ອໄປຫາແຕ່ລະບ້ານ, ແຕ່ລະເຮືອນ. ຖ້າຂົງເບັ້ງປ່ອຍເບັງເຮັກເຈັດຄັ້ງ, ທ່ານທໍຕູ້ກໍອາດຈະໄປຫາປະຊາຊົນເປັນ 100 ຄັ້ງ ໂດຍບໍ່ມີຄວາມອິດເໜື່ອຍ. ຄວາມສັດຊື່ ແລະ ອຸດົມການ. ເພິ່ນບໍ່ໄດ້ໃຊ້ຄຳເວົ້າທີ່ສວຍຫູເພື່ອຫຼອກລວງ, ແຕ່ເພິ່ນໃຊ້ຊີວິດຈິງເປັນບົດຮຽນ. ເພິ່ນກິນເຂົ້າຮ່ວມພາ, ນອນເຮືອນຮ່ວມກັນ ແລະ ອະທິບາຍໃຫ້ພີ່ນ້ອງເຫັນວ່າ ຖ້າຊາດບໍ່ມີເອກະລາດ, ຊົນເຜົ່າກໍບໍ່ມີວັນມີກຽດສັກສີ. ຈຸດທີ່ເໜືອກວ່າສາມກົກ Beyond the Legend. ຈາກສັດຕູກາຍເປັນມິດສະຫາຍ. ຂົງເບັ້ງເຮັດໃຫ້ເບັງເຮັກກາຍເປັນລູກນ້ອງທີ່ຍອມສະຫຍົບ, ແຕ່ທ່ານທໍຕູ້ເຮັດໃຫ້ພີ່ນ້ອງບັນດາເຜົ່າກາຍເປັນເຈົ້າຂອງປະເທດຊາດຮ່ວມກັນ. ເພິ່ນສ້າງໃຫ້ເຂົາເຈົ້າກາຍເປັນພະນັກງານ, ເປັນຜູ້ນຳ ແລະ ເປັນກຳລັງຫຼັກໃນການປົກປັກຮັກສາຊາດ. ສາຍເລືອດດຽວກັນ One Bloodline. ທ່ານທໍຕູ້ມັກເນັ້ນສະເໝີວ່າ ບໍ່ວ່າເຮົາຈະນຸ່ງຊຸດເຜົ່າໃດ, ຈະຖືສາສະໜາໃດ, ແຕ່ເມື່ອເຮົາເອົາມີດມາກີດແຂນເບິ່ງ, ເລືອດຂອງເຮົາກໍເປັນສີແດງຄືກັນ ແລະ ເຮົາທຸກຄົນກໍຄືລູກຫຼານຂອງຜືນແຜ່ນດິນລາວຄືກັນ. ນີ້ຄືການສ້າງຈິດວິນຍານແຫ່ງຄວາມສາມັກຄີທີ່ເລິກເຊິ່ງກວ່າກົນອຸບາຍທາງການທະຫານ. ໃນໂລກຂອງການເຮັດວຽກ ຫຼື ການປົກຄອງຄົນ, ກົນອຸບາຍອາດຈະເຮັດໃຫ້ເຮົາຊະນະໄດ້ຊົ່ວຄາວ, ແຕ່ຄວາມຈິງໃຈ ແລະ ຄວາມສັດຊື່ທີ່ທ່ານທໍຕູ້ໃຊ້ໃນການທ້ອນຮ່ວມຊາດນັ້ນ ຄືສິ່ງທີ່ຈະເຮັດໃຫ້ເຮົາຊະນະໄດ້ຕະຫຼອດການ. ຖ້າທ່ານຢາກໄດ້ໃຈຄົນ, ທ່ານຕ້ອງໃຫ້ໃຈເຂົາກ່ອນ, ຄືກັນທີ່ທ່ານທໍຕູ້ໄດ້ມອບທັງຊີວິດໃຫ້ພີ່ນ້ອງບັນດາເຜົ່າ. ບົດພັນລະນາເຫດການ, ແສງໄຟແຫ່ງສັດຈະທຳຢູ່ກາງເຮືອນຫານ. ທ່ານຜູ້ຟັງລອງນຶກພາບຕາມເດີ້. ທ່າມກາງສາຍໝອກທີ່ປົກຄຸມຈອມພູສູງໃນເຂດທີ່ໝັ້ນຊຽງຂວາງ, ໃນຄືນທີ່ອາກາດໜາວເຢັນຈົນເຫັນລົມຫາຍໃຈເປັນຄວັນສີຂາວ, ຢູ່ເທິງເຮືອນຫານຫຼັງນ້ອຍໆທີ່ມຸງດ້ວຍຫຍ້າຄາ, ມີແສງໄຟສະຫຼົວໆລອດອອກມາຈາກປ່ອງຢ້ຽມ. ພາຍໃນເຮືອນຫຼັງນັ້ນ, ທ່ານທໍຕູ້ ຢ່າໄຊຈູ ບໍ່ໄດ້ນັ່ງຢູ່ເທິງຕັ່ງສູງໃນນາມຜູ້ນຳ, ແຕ່ເພິ່ນກຳລັງນັ່ງຍ່ອງຍໍຢູ່ແຄມເຕົາໄຟ ຮ່ວມກັບເຖົ້າແກ່ແນວໂຮມ ແລະ ພໍ່ແມ່ປະຊາຊົນເຜົ່າມົ້ງ. ໃນມືຂອງເພິ່ນຖືຂັນນ້ຳຊາທີ່ຍັງມີຄວັນຫອມໆກຸ້ມຂຶ້ນມາ. ໃບໜ້າຂອງເພິ່ນຖືກແສງໄຟຈາກເຕົາຫຼົວໆສ່ອງກະທົບ ໃຫ້ເຫັນເຖິງແວວຕາທີ່ເຕັມໄປດ້ວຍຄວາມເມດຕາ. ສຽງຟືນດັງແຕັກໆ ແຊກຊ້ອນກັບສຽງເວົ້າຈາທີ່ເປັນກັນເອງ. ທ່ານທໍ່ຕູ້ເລີ່ມຕົ້ນສົນທະນາດ້ວຍພາສາທ້ອງຖິ່ນທີ່ກິນໃຈ. ພໍ່ຕູ້ເອີຍ, ແມ່ຕູ້ເອີຍ, ທີ່ເຮົາມາລວມໂຕກັນມື້ນີ້ ບໍ່ແມ່ນເພາະເຮົາຢາກຈັບປືນໄປສູ້ໃຜ, ແຕ່ເພາະເຮົາຢາກໃຫ້ລູກຫຼານຂອງເຮົາໄດ້ມີແຜ່ນດິນທີ່ສະຫງົບ, ໄດ້ມີເຂົ້າກິນອີ່ມທ້ອງ ແລະ ໄດ້ນຸ່ງຊຸດປະຈຳເຜົ່າຂອງເຮົາຢ່າງມີກຽດສັກສີ. ຖ້າເຮົາແຍກກັນ, ໝາຍຄວາມວ່າເຮົາຈະຖືກຫັກຄືໄມ້ລຳດຽວ, ແຕ່ຖ້າເຮົາຮ່ວມກັນ, ເຮົາຈະເປັນຄືກຳມືທີ່ແຂງແກ່ງທີ່ບໍ່ມີໃຜທຳລາຍໄດ້. ໃນຂະນະທີ່ເພິ່ນເວົ້າ, ເພິ່ນກໍຍື່ນມືໄປຕື່ມຟືນໃສ່ເຕົາໄຟ ເພື່ອໃຫ້ຄວາມອົບອຸ່ນແກ່ທຸກຄົນ. ມັນບໍ່ແມ່ນພຽງແຕ່ການຕື່ມຟືນໃສ່ເຕົາໄຟ, ແຕ່ມັນຄືການຕື່ມໄຟແຫ່ງອຸດົມການເຂົ້າໄປໃນຫົວໃຈຂອງປະຊາຊົນ. ເຖົ້າແກ່ແນວໂຮມທີ່ນັ່ງຢູ່ຂ້າງໆ ຕ່າງກໍພາກັນພະຍັກໜ້າດ້ວຍຄວາມຊາບຊຶ້ງ. ເຂົາເຈົ້າບໍ່ໄດ້ເຫັນເພິ່ນເປັນເຈົ້ານາຍທີ່ມາສັ່ງການ, ແຕ່ເຫັນເພິ່ນເປັນລູກຫຼານທີ່ມາຮ່ວມທຸກຮ່ວມສຸກ. ຄວາມຮັກແພງທີ່ເກີດຂຶ້ນອ້ອມເຕົາໄຟນັ້ນ ມັນຊົງພະລັງກວ່າປືນໃຫຍ່, ມັນໜັກແໜ້ນກວ່າກອງທັບໃດໆ, ເພາະມັນຄືໄຊຊະນະທີ່ໄດ້ມາດ້ວຍຄວາມຈິງໃຈ. ນີ້ລະຄືສິລະປະການຄອງໃຈແບບທ່ານທໍ່ຕູ້. ບາງຄັ້ງ, ໄຊຊະນະທີ່ຍິ່ງໃຫຍ່ທີ່ສຸດກໍເລີ່ມຕົ້ນຈາກບົດສົນທະນາງ່າຍໆ ຢູ່ແຄມເຕົາໄຟໃນຄືນທີ່ໜາວເຢັນນັ້ນເອງ. ຍຸດທະສາດການສ້າງແນວໂຮມທີ່ບໍ່ມີວັນພັງ. ຈຸດປຽບທຽບ, ຂົງເບ້ງສ້າງພັນທະມິດກັບຫງອກກົບເພື່ອຕ້ອນໂຈໂສ, ແຕ່ທ່ານທໍ່ຕູ້ສ້າງພັນທະມິດແຫ່ງສາຍເລືອດລະຫວ່າງຊົນເຜົ່າ. ບົດຮຽນ, ທ່ານທໍ່ຕູ້ເຮັດໃຫ້ເຫັນວ່າ ຄວາມສາມັກຄີບໍ່ໄດ້ເກີດຈາກຜົນປະໂຫຍດຊົ່ວຄາວ, ແຕ່ເກີດຈາກການມີຊະຕາກຳຮ່ວມກັນ. ນີ້ຄືທີ່ມາຂອງຄວາມແຂງແກ່ງຂອງແນວລາວຮັກຊາດ ຫຼື ແນວລາວສ້າງຊາດ ທີ່ເປັນຮາກຖານໃຫ້ ສປປ ລາວ ໝັ້ນຄົງມາເຖິງປັດຈຸບັນ. ສາມກົກ, ພັນທະມິດແຫ່ງຜົນປະໂຫຍດ Alliance of Interests. ໃນປະຫວັດສາດສາມກົກ, ເຫດການທີ່ໂດດເດັ່ນທີ່ສຸດ ຄືການທີ່ຂົງເບ້ງຍອມລົງເຮືອໄປເຈລະຈາກັບຊຸນກວນແຫ່ງຫງອກກົກ ເພື່ອຈັບມືກັນຕ້ອນກອງທັບມະຫາສານຂອງໂຈໂສໃນສຶກເຊັກບີ້. ລັກສະນະ, ມັນຄືການຜູກມິດລະຫວ່າງສອງກຸ່ມອຳນາດທີ່ມີສັດຕູຮ່ວມກັນ. ຈຸດອ່ອນ, ເມື່ອໃດທີ່ຜົນປະໂຫຍດບໍ່ລົງຕົວ ຫຼື ສັດຕູຮ່ວມກັນຫາຍໄປ, ພັນທະມິດນີ້ກໍພ້ອມຈະແຕກຫັກ, ຄືກັນກັບຕອນທີ່ຫງອກກົກລັກຕີເກັງຈິວ ແລະ ຂ້າກວນອູ. ມັນຄືການເມືອງຂອງການຍາດແຍ່ງຊ່ວງຊິງ. ທ່ານທໍ່ຕູ້, ພັນທະມິດແຫ່ງສາຍເລືອດ ແລະ ຊະຕາກຳ. ແຕ່ສຳລັບທ່ານທໍ່ຕູ້ ຢ່າໄຊຈູ, ພາລະກິດຂອງເພິ່ນບໍ່ແມ່ນການສ້າງແນວໂຮມລະຫວ່າງກຸ່ມອຳນາດ, ແຕ່ແມ່ນການຫຼອມລະລາຍຫົວໃຈຂອງທຸກຊົນເຜົ່າໃຫ້ເປັນອັນໜຶ່ງອັນດຽວກັນ. ການສ້າງຊະຕາກຳຮ່ວມກັນ. ເພິ່ນໄດ້ສອນໃຫ້ພີ່ນ້ອງຊົນເຜົ່າມົ້ງ ແລະ ເຜົ່າອື່ນໆເຫັນວ່າ ເຮົາບໍ່ໄດ້ມາຮ່ວມມືກັນເພື່ອຊະນະສົງຄາມ, ແຕ່ເຮົາມາຮ່ວມມືກັນເພື່ອຄວາມຢູ່ລອດຂອງຊາດ. ຖ້າຊາດລົ້ມຈົມ, ບໍ່ວ່າຈະເຜົ່າໃດກໍບໍ່ມີວັນມີຄວາມສຸກ. ນີ້ຄືການສ້າງພັນທະມິດແຫ່ງສາຍເລືອດທີ່ຢູ່ເໜືອຜົນປະໂຫຍດສ່ວນໂຕ. ຄວາມສະເໝີພາບຄືຮາກຖານ. ທ່ານທໍ່ຕູ້ເນັ້ນໜັກວ່າ ໃນແນວໂຮມນີ້ບໍ່ມີໃຜເປັນເຈົ້າ, ບໍ່ມີໃຜເປັນຂ້ອຍ. ທຸກເຜົ່າຄືອ້າຍນ້ອງທີ່ເກີດຈາກແມ່ດຽວກັນ, ຄືແມ່ຂອງແຜ່ນດິນລາວ. ການໃຫ້ກຽດ ແລະ ການຍອມຮັບໃນຄວາມແຕກຕ່າງທາງວັດທະນະທຳ, ແຕ່ມີອຸດົມການດຽວກັນ, ຄືສິ່ງທີ່ເຮັດໃຫ້ແນວໂຮມນີ້ບໍ່ມີວັນພັງ. ບົດຮຽນ, ຄວາມໝັ້ນຄົງທີ່ຍືນຍົງ The Foundation of Peace. ຈາກແນວລາວຮັກຊາດສູ່ ສປປ ລາວ, ຄວາມເຂັ້ມແຂງຂອງກອງທັບລາວ ແລະ ການເມືອງລາວ ບໍ່ໄດ້ມາຈາກອາວຸດທີ່ທັນສະໄໝ, ແຕ່ມາຈາກຄວາມສາມັກຄີປວງຊົນທັງຊາດ. ທ່ານທໍ່ຕູ້ແມ່ນໜຶ່ງໃນວິສະວະກອນຜູ້ອອກແບບໂຄງສ້າງຄວາມຮັກແພງນີ້ໄວ້ຢ່າງໜັກແໜ້ນ. ສັດຈະທຳພັນປີ. ໃນສາມກົກ, ສຸດທ້າຍແຜ່ນດິນກໍແຕກແຍກ ແລະ ພັນທະມິດກໍກາຍເປັນສັດຕູ. ແຕ່ໃນ ສປປ ລາວ, ມໍລະດົກຄວາມສາມັກຄີທີ່ທ່ານທໍ່ຕູ້ສ້າງໄວ້ ຍັງຄົງເປັນເກາະປ້ອງກັນຊາດ ທີ່ເຮັດໃຫ້ປະເທດເຮົາໝັ້ນຄົງທ່າມກາງການປ່ຽນແປງຂອງໂລກ. ທ່ານຜູ້ຟັງຄິດຄືກັນບໍ່? ພັນທະມິດທີ່ສ້າງດ້ວຍປາກກາອາດຈະຖືກຈີກຖິ້ມໄດ້ໃນມື້ໜຶ່ງ, ແຕ່ພັນທະມິດທີ່ສ້າງດ້ວຍຢາດເຫື່ອ ແລະ ຄວາມຈິງໃຈ ຄືກັນທີ່ທ່ານ ທໍຕູ້ ໄດ້ສ້າງໄວ້ນັ້ນ ຈະຍືນຍົງຕະຫຼອດການ. ເພິ່ນໄດ້ພິສູດໃຫ້ໂລກເຫັນວ່າ ເມື່ອຄົນເຮົາບໍ່ໄດ້ມາຮ່ວມມືກັນຍ້ອນຜົນປະໂຫຍດຊົ່ວຄາວ, ແຕ່ມາຮ່ວມມືກັນຍ້ອນຊະຕາກຳຮ່ວມກັນ, ພັນທະມິດນັ້ນຈະກາຍເປັນພະລັງທີ່ບໍ່ມີສັດຕູໃດສາມາດທຳລາຍໄດ້. ນີ້ຄືສິລະປະການສ້າງຊາດທີ່ຍິ່ງໃຫຍ່ກວ່າຕຳລາສາມก๊ກເຫຼັ້ມໃດໃນໂລກນີ້. ສຳລັບ EP ທີ 1 ກົນອຸບາຍຊື້ເວລາ, ຍຸດທະສາດ ແລະ ໄຫວພິບ. ໃນສະຖານະການທີ່ຄັບຂັນທີ່ສຸດຂອງຊີວິດ ຫຼື ການເຮັດວຽກ, ທ່ານຄິດວ່າການໃຊ້ກຳລັງຕັດສິນ ຫຼື ການໃຊ້ຄວາມສະຫງົບເພື່ອເຈລະຈາ, ອັນໃດຄືໄຊຊະນະທີ່ແທ້ຈິງ? ຖ້າທ່ານເປັນຜູ້ນຳໃນມື້ນັ້ນ, ທ່ານຈະກ້າວວາງເດີມພັນດ້ວຍຄວາມສະຫງົບ ຄືກັບທ່ານ ທໍຕູ້ ຢາໄຊຈູ ບໍ່? ລອງຄອມເມັນແລກປ່ຽນກັນເບິ່ງເດີ້. ສຳລັບ EP ທີ 2 ການຄອງໃຈຄົນ, ຄວາມສາມັກຄີ ແລະ ອຸດົມການ. ຂົງເບ້ງໃຊ້ກົນອຸບາຍຈັບປອຍເຈັດຄັ້ງເພື່ອໃຫ້ໄດ້ໄຊຊະນະ, ແຕ່ທ່ານ ທໍຕູ້ ໃຊ້ຄວາມຈິງໃຈທັງຊີວິດເພື່ອສ້າງຊາດ. ໃນຍຸກປັດຈຸບັນທີ່ທຸກຢ່າງໝູນວຽນໄປດ້ວຍຜົນປະໂຫຍດ, ທ່ານຄິດວ່າຄວາມຊື່ສັດ ແລະ ຄວາມຈິງໃຈ ຍັງແມ່ນອາວຸດທີ່ດີທີ່ສຸດໃນການສ້າງມິດຕະພາບຢູ່ບໍ່? ແລະ ພວກເຮົານັກຮຽນຮູ້ລຸ້ນໃໝ່ ຈະເອົາແບບຢ່າງນີ້ໄປໃຊ້ໃນສັງຄົມແນວໃດ? ຄວາມສາມັກຄີບັນດາເຜົ່າຄືຮາກແກ້ວຂອງ ສປປ ລາວ. ໃນຄວາມຄິດຂອງທ່ານ, ພວກເຮົາຈະຊ່ວຍກັນຮັກສາພັນທະມິດແຫ່ງສາຍເລືອດນີ້ໃຫ້ໝັ້ນຄົງໄປອີກ 1000 ປີ, ຄືກັບວິໄສທັດຂອງທ່ານຜູ້ນຳໄດ້ແນວໃດ? ຂໍໜຶ່ງຄວາມຄິດເຫັນຈາກທຸກທ່ານໃຕ້ຄລິບນີ້ເດີ້.